ສະບາຍດີ ນ້ອງນັກຮຽນຜູ້ທີ່ສົນໃຈຢາກຮຽນພາສາອັງກິດ ແລະ ສຶກສາພາສາອັງກິດ, ໄດ້ຮຽນພາສາອັງກິດມາດົນແລ້ວ, ແຕ່ວ່າກໍຍັງບໍ່ທັນສາມາດທີ່ຈະເວົ້າ ຫຼື ຈະອອກສຽງພາສາອັງກິດຢ່າງຖືກຕ້ອງ. ຕໍ່ເມື່ອວ່າສຽງຕົວສະກົດ ມັນຈະມີສຽງຕົວສະກົດຕົວດຽວ ແລະ ຕົວປະສົມ. ແຕ່ວ່າມື້ນີ້ອາຈານຈະພາພວກ, ອາຈານຊື່ອາຈານຍົງ ແລະ ອາຈານຈະພາພວກນ້ອງນັກຮຽນນັກສຶກສາ ຜູ້ທີ່ສົນໃຈຢາກຮຽນ ຢາກສຶກສາ ຢາກຮູ້ເວົ້າພາສາອັງກິດ ແລ້ວກໍອອກສຽງພາສາອັງກິດໃຫ້ຖືກ, ຢາກອ່ານອອກສຽງພາສາອັງກິດໃຫ້ຖືກຕ້ອງຕາມຕົວອັກສອນ. ມື້ນີ້ອາຈານຍົງດີໃຈຢ່າງຍິ່ງທີ່ໄດ້ມາພົບກັບພວກນ້ອງນັກຮຽນໝົດທຸກຄົນ. ມື້ນີ້ພວກເຮົາຈະມາຮຽນກ່ຽວກັບຕົວສະກົດດຽວ. ເປັນແນວໃດນັ້ນ ໃຫ້ພວກເຮົາໄປຕິດຕາມເບິ່ງເນາະ. ຕໍ່ໄປ ພວກເຮົາຈະເຂົ້າໄປບົດຮຽນເລີຍ. B ເບີ, ball, job ອາຊີບ. ອາຊີບຕົວນີ້ມັນຈະເປັນມາຈາກຄຳວ່າ job. ຕໍ່ໄປ C k s ຄຳເວົ້າຂອງມັນຄື rice. ແປຂອງຄຳວ່າ rice ນີ້ແມ່ນແປວ່າເຂົ້າ. D door bed ຄຳທີ່ແປມາຈາກ bed ຕົວນີ້ມັນຈະແປວ່າຕຽງ. F for believe ແລະ ຄຳທີ່ແປມາຈາກຄຳວ່າ believe ຕົວນີ້ຈະແປເປັນພາສາລາວ ເພິ່ນຈະແປວ່າເຊື່ອໝັ້ນ. G k bag ແລ້ວຄຳແປຈາກຄຳວ່າ bag ຕົວນີ້ມັນຈະແປວ່າກະເປົາ. K call cook ຄຳແປຂອງຄຳວ່າ cook ນີ້ຈະແປວ່າແຕ່ງກິນ. L law tool ອຸປະກອນ. ຄຳແປຂອງຄຳວ່າ tool ຕົວນີ້ມັນຈະແປວ່າອຸປະກອນ. M more broom foil ຄຳແປຂອງຄຳວ່າ broom ຕົວນີ້ມັນຈະແປເປັນພາສາລາວວ່າ foil. N nor pen big ຄຳແປຂອງຄຳວ່າ big ຕົວນີ້ມັນຈະແປວ່າ ມັນຈະອ່ານວ່າ pen. P paw hope ຄວາມຫວັງ. ບາດນີ້ຄຳແປຂອງຄຳວ່າ hope ນີ້ແມ່ນແປວ່າຄວາມຫວັງ. R r raw poor ທຸກຍາກ. ແລ້ວຄຳແປຂອງຄຳວ່າ poor ຕົວນີ້ມັນຈະແປວ່າທຸກຍາກ. S saw for S s saw photos ຮູບ. ຄຳແປຂອງຄຳວ່າ photos ຕົວນີ້ມັນຈະແປວ່າຮູບ. T tall plate ຈານ. ຄຳແປຂອງຄຳວ່າ plate ຈະແປວ່າຈານ. F v wall save ບັນທຶກ. ຄຳແປຂອງຄຳວ່າ save ແປວ່າບັນທຶກ. W wall how ແນວໃດ. ຄຳແປຂອງຄຳວ່າ how ແປວ່າ ແນວໃດ? ກສ fix ແກ້ໄຂ. ຄຳແປຂອງຄຳວ່າ fix ແປວ່າແກ້ໄຂ. Y Y ຍ say ເວົ້າ. ຄຳແປຂອງຄຳວ່າ say ຈະແປວ່າເວົ້າ. Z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  realize ສຳນຶກ. ຄຳແປຂອງຄຳວ່າ realize ແປເປັນພາສາລາວວ່າສຳນຶກ. ບາດນີ້ຖ້າເປັນແນວໃດນັ້ນ ໃຫ້ພໍ່ຫຼານ ຫຼືວ່າພໍ່ນ້ອງນັກຮຽນໄດ້ໄປຮຽນນຳກັນ. ບາດນີ້ອາຈານຈະມາອ່ານເປັນຄັ້ງທີສາມເນາະ. ເປັນແນວໃດເນາະ ໃຫ້ພໍ່ມາຕິດຕາມເບິ່ງຄັ້ງທີສອງວ່າມັນຊິເປັນແນວໃດ. ໃຫ້ພໍ່ມາເບິ່ງນຳກັນເລີຍ. B ບ job ອາຊີບ. K S K S rice ເຂົ້າ. D ດ bed ຕຽງ. F ຟ believe ເຊື່ອໝັ້ນ. G K ກ bag K ຄ cook R ລ tool ອຸປະກອນ. M ມ broom ຝ້ອຍ. N ນ pen ບິກ. P ພ P ພ hope ຄວາມຫວັງ. R ຣ poor ທຸກຍາກ. S ສ photos ຮູບ. T ທ plate ຈານ. V ວ save ບັນທຶກ. W ວ how ແນວໃດ. X ກສ fix ແກ້ໄຂ. Y ຍ say ເວົ້າ. Z ຊ realize ສຳນຶກ. ໂອເຄ ບາດນີ້ ໂອເຄ ສຸດທ້າຍນີ້ອາຈານກໍດີໃຈທີ່ພວກຫຼານໄດ້ມາຮຽນນຳອາຈານຍົງໃນຄລິບວິດີໂອຄລິບນີ້. ຖ້າວ່າເປັນແນວໃດນັ້ນ ຖ້າວ່າພວກຫຼານຮຽນກໍໄດ້ ມາຮຽນຢູ່ໃນຢູທູບນີ້ກໍໄດ້ ກໍເຫັນວ່າດີ ແລະໃຫ້ພວກຫຼານຊ່ວຍຄອມເມັນໃສ່ກ້ອງວ່າໄດ້ດີ ຫຼືວ່າພວກຫຼານຈະພິມມາອີກໜຶ່ງ ເພື່ອແນະນຳວ່າພວກຫຼານຮຽນກໍໄດ້ ແລ້ວກໍຊ່ວຍແນະນຳຮູບ ຊ່ວຍແນະນຳຄລິບວິດີໂອ ຫຼືວ່າຊ່ອງຢູທູບຂອງອາຈານນີ້ ໃຫ້ໝູ່ເພື່ອນ ຫຼືວ່າໃຫ້ຜູ້ທີ່ສົນໃຈຢາກຮຽນພາສາອັງກິດ ໃຫ້ກົດຕິດຕາມອາຈານຍົງ ເພື່ອທີ່ອາຈານຍົງຈະເຮັດຄລິບວິດີໂອໃໝ່ໆຂຶ້ນເຂົ້າມາ ແລ້ວຈະໄດ້ຮັບທັນທີທັນໃດເລີຍ ແລ້ວກໍຈະໄດ້ຮຽນໄປນຳກັນ. ຫຼັງຈາກເບິ່ງຄລິບວິດີໂອນີ້ແລ້ວ ຕ້ອງເບິ່ງໃຫ້ຈົບ. ຫຼັງຈາກເບິ່ງຈົບແລ້ວ ຖ້າວ່າພວກນ້ອງນັກຮຽນນັກສຶກສາຜູ້ທີ່ສົນໃຈຮຽນພາສາອັງກິດ ໃນຄລິບວິດີໂອຄລິບນີ້ເຫັນວ່າ ມັນສຳຄັນໃຫ້ພວກນ້ອງຫຼາຍ ກໍຊ່ວຍກົດນິ້ວໂປ້ໃຫ້ອາຈານແດ່ ແລ້ວກໍຊ່ວຍກົດຕິດຕາມໃຫ້ອາຈານແດ່ ຖ້າວ່າຜູ້ໃດນີ້ຫາກັນມາຕິດຕາມອາຈານໃໝ່ໆ ແລະ ຊ່ວຍແນະນຳໃຫ້ໝູ່ເພື່ອນຜູ້ທີ່ໃກ້ຄຽງເຮົາ ຫຼືວ່າຜູ້ທີ່ຢູ່ໄກ ທີ່ເຮົາຮູ້ຈັກກັນ ທີ່ເຂົາເຈົ້າສົນໃຈຢາກຮຽນພາສາອັງກິດ ກໍແນະນຳໃຫ້ເຂົາເຈົ້າແດ່. ຂໍຂອບໃຈ.